ຕ້ອງບອກວ່າສົງຄາມອີຣານນີ້ຈະມີຜູ້ໄດ້ຮັບຜົນປະໂຫຍດ ແລ້ວກໍມີທັງຜູ້ເສຍຜົນປະໂຫຍດ. ມາເບິ່ງຜູ້ໄດ້ຮັບຜົນປະໂຫຍດນີ້ ຈະມີສະຫະລັດອາເມລິກາ ຈະໄດ້ຂາຍທັງນ້ຳມັນ ທັງກາສ LNG ແລ້ວກໍໄດ້ຂາຍອາວຸດ ແລ້ວກໍອິດສະຣາເອວນີ້ຈະໄດ້ທຳລາຍໂຄງສ້າງພື້ນຖານ ອາວຸດ ແລ້ວກໍຜູ້ນຳຂອງອີຣານ ແລ້ວກໍພວກຢູໂຣບ ປະເທດທີ່ຜະລິດອາວຸດ ຈຳໜ່າຍອາວຸດ ພວກນັ້ນຈະໄດ້ປະໂຫຍດ ແລ້ວກໍຣັດເຊຍຈະໄດ້ຂາຍນ້ຳມັນເພີ່ມຂຶ້ນ. ລ່າສຸດ ປະທານາທິບໍດີທຣຳໄດ້ບອກກັບອິນເດຍວ່າສາມາດຊື້ນ້ຳມັນຈາກຣັດເຊຍໄດ້. ທ່ານໂມດີກໍຕໍ່ສາຍໄປຫາປູຕິນທັນທີວ່າ ເຮີ້ຍ ຂໍຊື້ນ້ຳມັນແດ່ເວີຍ. ທ່ານປູຕິນກໍຕອບວ່າ ໂອເຄ ໄດ້ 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 ແຕ່ວ່າບໍ່ໄດ້ຂາຍ 60 ໂດລາຄືເກົ່າໃດ໋ ຊິຂາຍ 120 ໂດລາ. ທ່ານໂມດີກໍຕອບວ່າ ກໍໄດ້ ແຕ່ວ່າໃນໃຈກໍຢາກຊື້ນຳອີຣານ ນຳຕາເວັນອອກກາງພຸ້ນແຫຼະ. ແລ້ວກໍຣັດເຊຍກໍຍັງໄດ້ຂາຍອາວຸດນຳ. ກ່ອນໜ້ານີ້ອີຣານໄດ້ສົ່ງໂດຣນໄປຖານທັບອັງກິດຢູ່ໄຊປຣັສ. ພາຍຫຼັງເກັບຊາກໂດຣນມາກວດເບິ່ງ ອ້າວ ໄສ້ໃນແມ່ນຂອງຣັດເຊຍຕະຫວານີ້. ເຊເລັນສະກີກໍຢາກຂາຍເຄື່ອງນຳອີກ ໄດ້ໄປບອກກັບພວກຕາເວັນອອກກາງວ່າ ພວກສູ ກູກໍມີເທັກໂນໂລຢີຕໍ່ຕ້ານໂດຣນຄືກັນເດີ ຢາກໄດ້ບໍ່? ຖ້າຢາກໄດ້ຂໍກູ້ເງິນແດ່. ປະເທດທີ່ເສຍຜົນປະໂຫຍດນີ້ໜ້າຈະມີອີຣານ, ຈີນ, ອິນເດຍ ແລ້ວກໍຍີ່ປຸ່ນ. ອີຣານນີ້ເສຍໂຄງສ້າງພື້ນຖານ, ເສຍອາວຸດ, ເສຍຜູ້ນຳ. ຈີນ, ອິນເດຍ, ຍີ່ປຸ່ນນີ້ປະເທດທີ່ນຳເຂົ້ານ້ຳມັນຫຼາຍທີ່ສຸດ, ໂດຍສະເພາະແມ່ນຈີນ. ກ່ອນໜ້ານີ້ນຳເຂົ້າຈາກເວເນຊູເອລາ, ອີຣານ, ຕາເວັນອອກກາງ ແລ້ວກໍຣັດເຊຍ. ປັດຈຸບັນເວເນຊູເອລາກໍໄປແລ້ວ, ຈາກອີຣານກໍນຳເຂົ້າຍາກຂຶ້ນ, ຈາກຕາເວັນອອກກາງກໍນຳເຂົ້າຍາກຂຶ້ນ, ຍັງເຫຼືອແຕ່ຣັດເຊຍ ຊິບໍ່ມີທາງເລືອກຫຼາຍຄືແຕ່ກ່ອນ. ສ່ວນອິນເດຍກັບຍີ່ປຸ່ນເປັນປະເທດທີ່ບໍລິໂພກນ້ຳມັນຫຼາຍ ແລະ ຜູ້ທີ່ເສຍຜົນປະໂຫຍດຜູ້ສຸດທ້າຍກໍແມ່ນກູນີ້ ຫາເຕີມນ້ຳມັນຢູ່ໃສກໍບໍ່ໄດ້, ນ້ຳມັນຂາດປ້ຳ, ນ້ຳມັນແພງ, ແພງແລ້ວບໍ່ພໍຍັງຂາດປ້ຳ, ມີເງິນເຕີມຢູ່ໃສກໍເຕີມບໍ່ໄດ້.